ຕ່ໃນເວລາດຽວກັນກໍມີຫຼາຍຄົນໃຫ້ທັດສະນະວ່າ ການທີ່ປະຊາຊົນສະແດງຄວາມຄິດຄວາມເຫັນຜ່ານສື່ອອນລາຍ ຫຼື ເຟສບຸກ ກ່ຽວກັບບ້ານເມືອງຕ່າງໆນັ້ນ ມັນບໍ່ດີບໍ? ເພາະວ່າຈະເຮັດໃຫ້ລັດຖະບານຮູ້ກ່ຽວກັບຄວາມຄິດຄວາມເຫັນປະຊາຊົນ ວ່າເຂົາຄິດຈັ່ງໃດຕໍ່ລັດຖະບານ ມັນບໍ່ດີບໍ? ຖ້າວ່າປຽບທຽບໃສ່ປະເທດອື່ນໆນີ້ນະ ເຂົາເຈົ້າມີການສຳຫຼວດ ເຈົ້າ ຄວາມຄິດເຫັນຂອງປະຊາຊົນ ແມ່ນແລ້ວ ກ່ຽວກັບຜົນງານຂອງລັດຖະບານ ອາດຈະ 6 ເດືອນຕົ້ນປີ 6 ເດືອນທ້າຍປີກໍວ່າໄປ ແມ່ນແລ້ວ ຫຼືວ່າການສຳຫຼວດປະຈຳປີ ແມ່ນ ຕໍ່ຄະແນນນິຍົມຂອງລັດຖະບານທີ່ປະຊາຊົນນີ້ເລືອກເອົາໄປ ເຈົ້າ ເຈົ້າ ຢູ່ຕ່າງປະເທດ ແຕ່ວ່າຢູ່ປະເທດລາວນີ້ຍັງບໍ່ ບໍ່ຄ່ອຍເຫັນ ການສຳຫຼວດຄວາມຄິດເຫັນຂອງປະຊາຊົນ ຍັງບໍ່ມີຢ່າງເປັນທາງການຫັ້ນນະ ເຈົ້າ ອັນນີ້ກະຈັ່ງຄ່ອຍວ່າກັນໄປ ເຫັນບໍ່? ບັດນີ້ມັນຈຶ່ງມີຄຳຖາມຂຶ້ນມາອີກວ່າ ເຈົ້າ ເປັນຫຍັງປະຊາຊົນເຂົາເຈົ້າຈຶ່ງຫັນມາໃຊ້ສື່ສັງຄົມອອນລາຍຫຼາຍແທ້ ຊິນີ້ ທ່ານຜູ້ຟັງ? ກໍມີເຫດຜົນຫຼາຍຢ່າງເນາະ ເຫດຜົນ ເຫດຜົນທຳອິດນີ້ກໍແມ່ນວ່າປະຊາຊົນບໍ່ມີໂອກາດທີ່ຈະເວົ້າຜ່ານສື່ກະແສຫຼັກ ບໍ່ກ້າ ເປັນຕົ້ນວ່າ ເປັນຕົ້ນວ່າ ເວົ້າຜ່ານໜັງສືພິມ ວ່າເວົ້າຜ່ານຫຍັງຂອງລັດ ເຂົາບອກ ໂທລະທັດ ວິທະຍຸບໍ? ແມ່ນແລ້ວ ບໍ່ກ້າ. ເຫດຜົນທີສອງກໍແມ່ນວ່າ ເຂົາບໍ່ສາມາດເວົ້າໃນບ່ອນສາທາລະນະ ຄືວ່າຊຸມນຸມປະທ້ວງບໍ ຫຍັງໆ ອັນນັ້ນກໍບ່ອນສາທາລະນະແລ້ວ ບໍ່ສາມາດເປີດເວທີເວົ້າໄດ້ ບໍ່ສາມາດ. ຂໍ້ທີສາມກໍແມ່ນເຂົາເຫັນພຶດຕິກຳຂອງເຈົ້າໜ້າທີ່ລັດບາງຄົນທຳບໍ່ດີ ມີການສໍ້ລາດບັງຫຼວງບໍ ການໃຫ້ສຳປະທານທີ່ດິນບໍ ການຮັບພະນັກງານລັດເຂົ້າມາໂດຍໃຫ້ສິນບົນກັນບໍ ການຕັດໄມ້ ເຂົາເຫັນສິ່ງບໍ່ດີ ເຂົາຕ້ອງເວົ້າອອກມາ. ມັນເປັນແບບນັ້ນ. ແມ່ນບໍ່? ແລ້ວ ເຈົ້າ ເລື່ອງການຕັດໄມ້ເດ້ບັດນີ້ນະ ເລື່ອງການຕັດໄມ້ນີ້ມັນມີຈິງບໍ່? ຕັດໄມ້ອອກໄປຂາຍຕ່າງປະເທດເອົາແທ້ເອົາວ່ານີ້ ມັນມີຈິງບໍ່? ເຈົ້າ ທີ່ວ່າເຂົາເຈົ້າຖ່າຍຮູບອອກແລ້ວເອົາມາໂພສຜ່ານທາງສື່ສັງຄົມອອນລາຍ ແລ້ວລົດລຽນກັນໃສ່ຮ້າຍມາຈາກໃສລະ? ລົດລຽນກັນໃສ່ຮ້າຍ ຮອດ ຫຼືວ່າ 30 ຄັນ ເຂົາເຈົ້າຊິສ້າງສະຖານະການບໍ່ ຜູ້ທີ່ເອົາອອກມາຖ່າຍອອກມາຫັ້ນນະ ຊິສ້າງແບບໃດ? ອັນນີ້ກໍຕ້ອງຄິດເບິ່ງ. ເຈົ້າ ແລ້ວມາເບິ່ງດູວ່າຕົ້ນຕໍບັນຫາມັນແມ່ນສື່ສັງຄົມອອນລາຍບໍ ຫຼືວ່າມັນເປັນບັນຫາອີກຕົວໜຶ່ງທີ່ວ່າມັນເກີດຂຶ້ນ? ອັນນີ້ເຂົາເຈົ້າກໍຍົກຄຳຖາມຂຶ້ນມາຖາມກັນ. ໜ້າສົນໃຈ ເຂົາເວົ້າໄດ້ວ່າ ຕົ້ນຕໍຂອງມັນນີ້ ເຂົາວ່າບັນຫາມັນບໍ່ແມ່ນເປັນຍ້ອນສື່ສັງຄົມອອນລາຍ ຫຼື ເຟສບຸກ ມັນຂຶ້ນກັບຜູ້ທີ່ສ້າງບັນຫາ. ມີສາຍເຂົ້າມາ. ສະບາຍດີ. ເຈົ້າ ສະບາຍດີ ລາຍການລົມນຳຂ່າວເນາະ. ເຈົ້າ ແມ່ນແລ້ວ. ຢາກປະກອບຄຳຄິດ ເຈົ້າ ຄຳເຫັນຫຍັງແດ່ເນາະ? ເຈົ້າ ກະຊິປະກອບຄວາມຄິດຄວາມເຫັນໂຕອັນນັ້ນນະ ກ່ຽວຂ້ອງກັບທີ່ອັນນະ ເລື່ອງການຄວບຄຸມ ຫຼືວ່າການໃຊ້ສື່ສັງຄົມອອນລາຍຢູ່ລາວຫັ້ນເນາະ. ເຈົ້າ ເຈົ້າ ເຈົ້າ. ເອົາ ເຊີນ ເຊີນ. ເປັນຈັ່ງໃດເນາະ? ເຈົ້າ ເຈົ້າ ອັນນະ ຄືທາງອັນໄທເຮົາໄດ້ຮູ້ມາໃນອັນຫວ່າງອາທິດກ່ອນຫັ້ນເນາະ ຄືອັນເພິ່ນກໍປະຊຸມກັນຢູ່ ອັນເວົ້າເລື່ອງໂຕອັນຄວບຄຸມອັນເລື່ອງການໃຊ້ອັນສື່ສັງຄົມອອນລາຍຫັ້ນນະ ໂດຍແມ່ນທ່ານບຸນປອນ ຮອງນາຍົກທີ່ເປັນປະທານຫັ້ນ. ບັນຫາໂຕນີ້ນີ້ ເຮົາອັນນະ ຜູ້ຂ້າເອງນີ້ກໍຄິດວ່າມັນເປັນການອອກລະບຽບຄ້າຍໆກັບຄວບຄຸມຄົນຫຼາຍເກີນໄປເນາະ. ຄວບຄຸມແບບລັກສະນະວ່າອັນເປີດໂອກາດໃຫ້ເຈົ້າເວົ້າໄດ້ຢູ່ ເຈົ້າສະແດງຄວາມຄິດຄວາມເຫັນໄດ້ຢູ່ ຫາກແຕ່ວ່າລະບຽບ ຫຼືວ່າດຳລັດໂຕນີ້ທີ່ອອກມາໃນເດືອນ 9 ນີ້ ດຳລັດວ່າດ້ວຍອັນນັ້ນນະ ການຄຸ້ມຄອງສື່ສັງຄົມອອນລາຍນີ້ ເຮົາເບິ່ງເນື້ອໃນໂດຍລວມ ແລ້ວກະມັນຄ້າຍໆກັບວ່າອັນ ໃຫ້ເຈົ້າເຮັດຢູ່ ແຕ່ວ່າຫ້າມເຈົ້າ ແຕ່ວ່າໃຫ້ເຈົ້າເຮັດໂດຍພາບລວມຫັ້ນນະ ແຕ່ວ່າກໍຍັງຫ້າມ ເລິກໆ ແລ້ວມັນຍັງຫ້າມ ຍັງບໍ່ເປີດແປນຫັ້ນນະ. ເວົ້າລັກສະນະວ່າອັນ ເຮັດໃຫ້ເຈົ້າຮູ້ວ່າເຮົາບໍ່ໄດ້ຄວບຄຸມເນາະ ລັດຖະບານເປີດສິດເສລີພາບໃຫ້ປະຊາຊົນຫັ້ນສະແດງຄວາມຄິດເຫັນໄດ້ເນາະ ຄັນເວົ້າເລື່ອງຕາມອັນດຳລັດອັນນັ້ນ ສະບັບອັນນັ້ນ ໂດຍສະເພາະໃນໝວດ 2 ນີ້ ວ່າໂດຍການເຜີຍແຜ່ຂໍ້ມູນຂ່າວສານຜ່ານອິນເຕີເນັດນີ້. ແຕ່ວ່າອັນນະ ຜູ້ຂ້າກໍໄປສົມທຽບກັບກົດໝາຍເນາະ ກົດໝາຍວ່າດ້ວຍເລື່ອງອັນນັ້ນນະ ສື່ສານມວນຊົນຫັ້ນ ຄືໂດຍສະເພາະ ວ່າດ້ວຍສື່ມວນຊົນ ສິດເສລີພາບຂອງພົນລະ ແມ່ນແຫຼະ ມັນກ່ຽວໂຍງກັນເດ້ ເພາະວ່າໂຕນີ້ມັນເວົ້າເລື່ອງກົດໝາຍເນາະ ເວົ້າເລື່ອງສິດເສລີພາບຂອງອັນພົນລະເມືອງລາວເນາະ ດ້ານ ຕໍ່ສື່ມວນຊົນ ສື່ສານມວນຊົນຫັ້ນ. ເຈົ້າ. ຜ່ານສື່ມວນຊົນ ຢູ່ໃນອັນມາດຕາ 14 ບົດ 15 ຫັ້ນກໍເວົ້າໄວ້ເນາະ ຄືເສລີພາບຂອງພົນລະເມືອງລາວໃນການປະກອບຄຳຄິດຄຳເຫັນເນາະ ຢ່າງສ້າງສັນ ຢ່າງສ້າງສັນເນາະ. ເຈົ້າ. ໂອເຄ ແຕ່ວ່າຢູ່ໃນອັນດຳລັດໂຕອັນອອກມາຫວ່າງເດືອນ 9 ນີ້ ສະວ່າອັນຮັດແໜ້ນເຂົ້າໄປຕື່ມອີກເນາະ ຂໍ້ມູນຂ່າວສານໃດທີ່ບໍ່ ການສະແດງອັນຂໍ້ມູນຂ່າວສານອັນນັ້ນຕ້ອງບໍ່ເປັນການຕຳໜິ ຫຼືວ່າບໍ່ເປັນການວິຈານພັກລັດ ຫຼືວ່າພັກປະຊາຊົນປະຕິວັດລາວເນາະ ຄືເພິ່ນຂຽນໄວ້ຢູ່ໃນນີ້ນີ້ນະ. ຄັນຖ້າສົມມຸດວ່າເຮົາອັນໄປອ່ານເບິ່ງຢູ່ໃນເນື້ອໃນມາດຕາໂຕນີ້ແຫຼະ ບາງເທື່ອເຮົາກໍບໍ່ສາມາດທີ່ຈະສະແດງຄວາມຄິດເຫັນອີ່ຫຍັງໄດ້ເລີຍເນາະ ເພາະວ່າເນື້ອໃນເພິ່ນເວົ້ານີ້ມັນຄຸມຫຼາຍນະ ມັນກວ້າງ ມັນກວ້າງຫຼາຍ ມັນເຜີຍແຜ່. ຄັນຊັ້ນຖ້າວ່າເຮົາມາປຽບທຽບລະຫວ່າງເນື້ອໃນຂອງດຳລັດວ່າດ້ວຍການຄຸ້ມຄອງຂໍ້ມູນຂ່າວສານຜ່ານສື່ສັງຄົມອອນລາຍ ຄືວ່າຜ່ານອິນເຕີເນັດ ກັບເນື້ອໃນກົດໝາຍວ່າດ້ວຍສື່ມວນຊົນ ລະຫວ່າງມາດຕາ 14 ກັບມາດຕາ 15 ນີ້ ມັນຂັດກັນບໍ່ໃນຕົວ? ເຮົາມາ ອັນນີ້ວິເຄາະສ່ວນຕົວເນາະ ເຈົ້າ ວິເຄາະເບິ່ງລະຫວ່າງກົດໝາຍກັບດຳລັດນີ້ ປົກກະຕິກົດໝາຍກໍຊິໃຫຍ່ກວ່າດຳລັດເນາະ. ເຈົ້າ ອັນນີ້ ແມ່ນ ແຕ່ວ່າເບິ່ງແລ້ວມັນລັກສະນະວ່າມັນຂັດກັນຢູ່ໃນຕົວຫັ້ນນະ ແລະ ບັດນີ້ຄັນຖ້າວ່າເຮົາໂຍງໃຫຍ່ໄປເຖິງອັນກົດໝາຍລັດຖະທຳມະນູນມາດຕາທີ 44 ຫັ້ນເນາະ ເວົ້າເລື່ອງພົນລະເມືອງລາວມີສິດເສລີພາບໃນການປາກເວົ້າ ຂີດຂຽນ ໂຮມຊຸມນຸມ ບໍ່ຈັດຕັ້ງສະມາຄົມ ເຈົ້າ ອີ່ຫຍັງ ການເດີນຂະບວນນີ້ກໍແລ້ວແຕ່ ເຈົ້າ ສະພາວະລົງທ້າຍວ່າບໍ່ຂັດກັບລະບຽບກົດໝາຍ ສະພາວະ ບັດນີ້ກົດໝາຍກໍສະພາວະມາຂັດຈ້ອນເຂົ້າໄປອີກເນາະ ເວົ້າວ່າອັນການສະແດງຄວາມຄິດເຫັນຫຼາຍໆ ທີ່ເປັນການອັນ ອີ່ຫຍັງເກາະ ທຳລາຍ ເປັນການຕຳໜິຕິຕຽນພາກລັດບໍ ພັກປະຊາຊົນປະຕິວັດລາວ ຢູ່ໃນດຳລັດອັນນັ້ນຫັ້ນ ກໍເວົ້າໄວ້ວ່າ ເຈົ້າ ມັນເປັນການຜິດລະບຽບຈັ່ງຊີ້ ມັນຄຸມກັນຫັ້ນນະ ແບບວ່າ ເຈົ້າ ລັກສະນະວ່າເປີດໄວ້ຢູ່ ແຕ່ວ່າປິດຈັ່ງຊີ້. ເປັນຈັ່ງໃດລະ? ສົມມຸດເຮົາໄປອ່ານຢູ່ໃນກົດໝາຍສື່ມວນຊົນຈັ່ງຊີ້ກໍເປີດໄວ້ ແຕ່ວ່າມາອ່ານຢູ່ໃນດຳລັດໂຕນີ້ ຮັດແຄບເຂົ້າໄປອີກ ປິດໄວ້ອີກ ແບບລັກສະນະວ່າ ຕິບໍ່ໄດ້. ອັນນີ້ທັດສະນະສ່ວນຕົວນະ ແບບໃຫ້ຮູ້ວ່າມີກົດໝາຍ ໃຫ້ຮູ້ວ່າມີດຳລັດໃນການຄຸ້ມຄອງ ໃຫ້ຮູ້ວ່າສິດເສລີພາບນີ້ມີ ແຕ່ວ່າໃນທາງປະຕິບັດແລະ ບໍ່ໄດ້ ແບບຄຸມເຄືອຫຼາຍນະ. ບາງຄົນກໍບໍ່ກ້າສະແດງຄວາມຄິດເຫັນຫຼາຍເນາະ ເພາະວ່າໄປເບິ່ງອ່ານຢູ່ໃນລະບຽບໂຕນັ້ນລະ ເອົ້າ ເວົ້າອີ່ຫຍັງໄປກໍຄືວ່າຜິດເບິດຕົວນີ້ນະ ເນາະ. ບໍ່ຄັກຢູ່ບ່ອນອັນນີ້ນີ້ແຫຼະເນາະ. ເຈົ້າ. ແຕ່ວ່າຄືຖ້າສົມມຸດເຮົາຕິດຕາມເບິ່ງໂຕເພິ່ນໄປລາຍງານຢູ່ກອງປະຊຸມອັນເຈເນວາຫວ່າງໜຶ່ງນີ້ ອັນຫົວໜ້າກົມຈັດດີດອກເນາະ ອັນ ເຈົ້າ ອັນເຮົາບໍ່ຈື່ຊື່ເພິ່ນລະ ເພິ່ນກໍເວົ້າຢູ່ ເພິ່ນກໍເວົ້າວ່າ ໂອ້ ພວກເຮົາມີສິດເສລີພາບ ວ່າປະຊາຊົນມີສິດເສລີພາບໃນການອັນສະແດງຄວາມຄິດຄວາມເຫັນຫັ້ນນະ ເຊິ່ງຢູ່ພາຍໃຕ້ລະບຽບການ ສະພາວະ ອັນນັ້ນກໍເວົ້າກວ້າງໄປອີກຫັ້ນເນາະ ຫັ້ນນະ. ແຕ່ວ່າ ແຕ່ວ່າໂດຍລວມແລ້ວນີ້ ປະຊາຊົນ ຫຼືວ່າອັນຊາວອັນນັ້ນນະ ບ້ານທົ່ວໄປນີ້ ທີ່ສະແດງຄວາມຄິດເຫັນຜ່ານສື່ສັງຄົມອອນລາຍນີ້ ຫຼາຍຄົນກະຍັງເວົ້າວ່າ ໂອ້ຍ ເວົ້າຫຼາຍ ຢ່າສູ່ເວົ້າຫຼາຍ ຕຳໜິຕິຕຽນເພິ່ນຫຼາຍ ດຽວຈັກໜ້ອຍຫາຍໂຕ ດຽວຈັກໜ້ອຍຜິດເພິ່ນຫັ້ນນະ. ແຕ່ວ່າຫຼາຍຄົນກະສະແດງເນາະ ເພາະວ່າມັນຕ້ອງໄດ້ເວົ້າ ບາງຢ່າງຂໍ້ມູນນັ້ນຫັ້ນເດ້ ມັນຕ້ອງໄດ້ເວົ້າໄດ້ແຊກັນ ຄັນວ່າລໍຖ້າໃຫ້ແຕ່ທາງພາກລັດເປັນຜູ້ສະໜອງຂໍ້ມູນຈັ່ງຊີ້ ຫຼາຍຢ່າງເພິ່ນກໍບໍ່ທັນການເຂົາຫັ້ນນະ. ເຈົ້າ. ຄືສົມມຸດອັນນີ້ ອັນນ້ອງຍົກຕົວຢ່າງໃຫ້ຟັງນະ ຢູ່ໃນມາດຕາທີ 7 ຂອງອັນນາ ດຳລັດອັນເຜີຍແຜ່ຂໍ້ມູນຂ່າວສານນີ້ ວັກ 2 ເນາະ ອັນ ເຈົ້າ ຂໍ້ມູນຂ່າວສານທີ່ບໍ່ຜ່ານສື່ທາງການ ຫຼື ສຳນັກງານທີ່ຖືກຕ້ອງຕາມລະບຽບກົດໝາຍ ແມ່ນບໍ່ສາມາດໃຊ້ການໄດ້ນີ້ ຄືສົມມຸດອັນນີ້ນີ້ນະ ເຮົາມາເບິ່ງແລ້ວ ໂອ້ຍ ມັນຊິໄປທັນການແນວໃດເນາະ ສົມມຸດວ່າສື່ອັນອົງການຈັດຕັ້ງພາກລັດ ຫຼືວ່າໜ່ວຍງານສື່ຂອງລັດນີ້ ບໍ່ໄດ້ເຜີຍແຜ່ຂໍ້ມູນຂ່າວສານໃຫ້ໄທເຮົາ ໃຫ້ປະຊາຊົນຮັບຮູ້ຮັບຊາບ ຊິມີແຕ່ປະຊາຊົນທົ່ວໆໄປນີ້ເປັນຜູ້ແຈ້ງຂ່າວກັນ ຄືສົມມຸດວ່າການປາດຄໍຄົນນັ້ນ ຢູ່ຫຼັກ 20 ທ່ານໝໍຫັ້ນ ເຫັນບໍ່? ໜ່ວຍງານໃດ ສົມມຸດວ່າສື່ຂອງພາກລັດແມ່ນໃຜມາເຜີຍແຜ່ ຄັນມັນບໍ່ມີນີ້ ມັນມີແຕ່ປະຊາຊົນນີ້ເປັນຜູ້ໃຫ້ຂໍ້ມູນ ປະຊາຊົນນີ້ເປັນຜູ້ໃຫ້ຂໍ້ມູນ ເຮົາຈຶ່ງຮູ້ໄດ້ ມັນວ່າເກີດຫຍັງຂຶ້ນຢູ່ໃນບ້ານໃນເມືອງອັນນີ້ຫັ້ນນະ ຄັນຖ້າສົມມຸດເວົ້າແບບຊີ້ຫັ້ນນະ ນະ. ເຈົ້າ ຄັນມາເບິ່ງວ່າ ເພິ່ນກໍເວົ້າຢູ່ວ່າ ມັນມີໂທລະພາບ ໂທລະທັດ ວິທະຍຸ ຫຼາຍຄື້ນ ຫຼາຍສະຖານີ ຫຼາຍຊ່ອງນີ້ຊັ້ນ ໃນປະລິມານ ແລະ ຄຸນນະພາບ ອັນນີ້ມັນກໍບົ່ງບອກວ່າເພິ່ນກໍເປີດກວ້າງຄືກັນ ມັນເປັນລັກສະນະນີ້ ໃນແນວຄວາມຄິດຂອງເຮົານີ້ ເຮົາຄິດວ່າແນວໃດ? ອັນນ່າ ຄືໂຕເພິ່ນເວົ້າມານີ້ເນາະ ກະຫາກແມ່ນຄວາມເພິ່ນວ່າ ປັດຈຸບັນນີ້ມີອັນສະຖານີຢູ່ 30 ປາຍສະຖານີເນາະ ຂອງລັດ ອັນໂທລະພາບລັດກະມີຢູ່ສາມຊ່ອງ ສົມມຸດວ່າເປັນຊ່ອງຕ່າງປະເທດເທົ່ານັ້ນເທົ່ານີ້ ເພິ່ນກະວ່າໄປເນາະ ກະຫາກແມ່ນຄວາມເພິ່ນ. ແຕ່ວ່າເຮົາຢາກຖາມວ່າສະຖານີໂທລະພາບດັ່ງກ່າວນີ້ ຫຼືວ່າສະຖານີວິທະຍຸດັ່ງກ່າວນີ້ ຫຼືວ່າສື່ສັງຄົມ ສື່ ໜ່ວຍງານສື່ຕ່າງໆນີ້ລະ ແມ່ນໃຜເປັນຜູ້ຄວບຄຸມເນາະ? ສ່ວນຫຼາຍແລ້ວກະແມ່ນຂຶ້ນກັບອົງການຈັດຕັ້ງຂອງລັດເນາະ. ແຕ່ວ່າຢູ່ໃນອັນໂຄສະນາທີ່ເພິ່ນມັກເວົ້າກະ ສົມມຸດຍົກຕົວຢ່າງງ່າຍໆເນາະ ຄືໜັງສືພິມປະຊາຊົນຈັ່ງຊີ້ ເພິ່ນວ່າແມ່ນອີ່ຫຍັງລະ ແມ່ນສຽງຂອງສູນກາງພັກນະ. ເພາະສະນັ້ນແຫຼະ ສື່ສັງຄົມ ສື່ຕ່າງໆຂອງພາກລັດນີ້ລະ ແມ່ນສ່ວນຫຼາຍລະແມ່ນວ່າອັນ ມີແຕ່ອັນລາຍງານກ່ຽວຂ້ອງກັບພາກລັດຈະເປັນສ່ວນຫຼາຍເນາະ ກອງປະຊຸມເອີຍ ສຳມະນາບໍ ແລກປ່ຽນໄປທັດສະນະ ຜູ້ນັ້ນຜູ້ນີ້ມາຢ້ຽມຜູ້ນັ້ນຜູ້ນີ້ ຊ່ວຍເຫຼືອແນວນັ້ນແນວນີ້. ແຕ່ວ່າວຽກສັງຄົມເດ້ ຊັ້ນສົມມຸດວ່າສື່ສານອັນກ່ຽວກັບບັນຫາສັງຄົມຕ່າງໆທີ່ມັນເກີດຂຶ້ນນັ້ນ ເຜີຍແຜ່ນ້ອຍຫຼາຍເນາະ. ແລະ ເພາະສະນັ້ນແຫຼະ ມັນກໍຈຶ່ງເປັນສື່ຂອງປະຊາຊົນນີ້ແຫຼະ ປາກຕໍ່ປາກຂຽນສົ່ງກັນຕໍ່ ເຮົາຈຶ່ງໄດ້ຮູ້ຫຼາຍໆອັນ ຂໍ້ມູນຫັ້ນ. ເຈົ້າ ສຸດທ້າຍມີຫຍັງຢາກຝາກໄວ້ກ່ຽວກັບເລື່ອງນີ້? ອັນໃນສ່ວນຕົວແລ້ວຫັ້ນນະ ເຮົາກໍສັງເກດເບິ່ງຢູ່ເນາະ ຕິດຕາມເບິ່ງຢູ່ວ່າພາກລັດຂອງໄທເຮົາຫັ້ນອອກລະບຽບກົດໝາຍມາກໍຫຼາຍເນາະ. ສົມມຸດຄືອັນກອງປະຊຸມລ່າສຸດໃນເດືອນທັນວາທີ່ຜ່ານມານີ້ກໍ ອັນນັ້ນນະ ກົດໝາຍກໍມີເທົ່າໃດ 102 ສະບັບແລ້ວເດ້ ອອກມາທັງດັດແກ້ ທັງເພີ່ມໃໝ່ຫັ້ນນະ. ມັນບໍ່ສຳຄັນດອກວ່າເຮົາມີກົດໝາຍຫຼາຍ ຊິໄປອວດຕ່າງຊາດ ຫຼື ສາກົນ ຫຼືຫຍັງກໍແລ້ວແຕ່ເນາະ ແຕ່ວ່າໃນທາງປະຕິບັດຫັ້ນເນາະ ເຮົາຊິເຮັດແນວໃດຊິໃຫ້ປະຊາຊົນອັນນັ້ນໄດ້ຜົນປະໂຫຍດ ຫຼືວ່າປະຊາຊົນອັນນ່າມີສິດເສລີພາບຫຼາຍຂຶ້ນ ໂດຍສະເພາະເວົ້າເລື່ອງສື່ນີ້ນະ ການປະກອບຄວາມຄິດຄວາມເຫັນໃນອີ່ຫຍັງຫັ້ນນະ. ຄັນຖ້າວ່າເຮົາປິດບັງຫຼາຍ ມັນກະເຮັດໃຫ້ຄົນບໍ່ຮັບຮູ້ຂໍ້ມູນຂ່າວສານເນາະ. ຄັນຄົນບໍ່ຮັບຮູ້ຂໍ້ມູນຂ່າວສານ ເຮົາກໍບໍ່ຮູ້ວ່າມັນເກີດຫຍັງຂຶ້ນ ມັນມີແຕ່ເປັນຜູ້ຟັງຢ່າງດຽວ ມັນກໍບໍ່ໄດ້ສ້າງສັນ ບໍ່ໄດ້ສ້າງສັນອີ່ຫຍັງຫຼາຍ. ເຈົ້າ ຂອບໃຈຫຼາຍ. ມີແຕ່ເຮົາກໍຢາກໃຫ້ອັນນີ້ນະ ຢາກໃຫ້ໄທເຮົານີ້ແຫຼະ ເບິ່ງອັນຊ່ອຍກັນຕື່ມເນາະ ເຮັດຈັ່ງໃດຊິໃຫ້ພາກລັດເພິ່ນຫັ້ນ ເນັ້ນພາກປະຕິບັດຫຼາຍຂຶ້ນເນາະ. ເຈົ້າ ບໍ່ວ່າຈະເປັນກົດໝາຍອີ່ຫຍັງກໍແລ້ວແຕ່ເນາະ ບໍ່ຢາກໃຫ້ແບບລັກສະນະວ່າລາຍງານແບບອັນດອກໄມ້ຫຼາຍ ຢາກເຫັນຜົນຫັ້ນແຫຼະ ເຈົ້າ ຫຼາຍກວ່າເນາະ. ເຈົ້າ ຂອບອົກຂອບໃຈເນາະ.